ຂົາໃຊ້ຄືໝູຄືໝານີ້ ເຂົາໃຊ້ງານຟຣີ. ບັດເຖົ້າມາແລ້ວ ຂ້າກິນເງິນເທົ່າໃດ? ໄດ້ເງິນ 2 ລ້ານວ່າຊັ້ນ 2 ລ້ານຕໍ່ເດືອນ 2 ລ້ານກີບໃດ໋. ບໍ່ຮອດເທົ່າໃດ? ບໍ່ແມ່ນ 2,000 ບາດໜຶ່ງບໍ? ເຂົາໃຫ້ 2,000 ບາດ. ເອົ້າ ເບິ່ງເບິ່ງເດີ້ ເທົ່າໃດ? 700,000 ບໍ່ ຕໍ່ 1,000 ບາດບໍ? ປະມານນັ້ນບໍ? 700,000 ຕໍ່ 1,000 ບາດ. ຄັນ 2 ລ້ານນີ້ກໍຊິແມ່ນ 1,000 ກວ່າບາດ ຫຼື 2,000 ບາດນະ 2,500 ບາດ ເງິນບຳນານເພິ່ນນັ້ນ. ສະບາຍດີນ້ອງລັດຕະວອນ. ແລະມັນຊິຊື້ຫຍັງໄດ້? ມັນຊິກິນຫຍັງໄດ້ລະພີ່ນ້ອງ? ມັນກະຕົກທຸກໄດ້ຍາກ. ບັດຕາຍມາກະບໍ່ມີບ່ອນເບິ່ງບ່ອນແກງແລ້ວພີ່ນ້ອງ. ບໍ່ມີບ່ອນດູແລເບິ່ງແຍງແລ້ວ. ອັນນີ້ມັນໂພດເດ້ພີ່ນ້ອງ. ປານນັ້ນມັນຍັງຫູໜວກຕາບອດເດ້. ເດັກນ້ອຍເກີດຂຶ້ນມາໃໝ່ນີ້ ຍັງພາກັນບຶກບືນ ຍັງພາກັນບ້າ. ຖືກເຂົາລ້າງສະໝອງວ່າໂຕເອງມີອຳນາດ ວ່າໂຕເອງເກັ່ງ ວ່າໂຕເອງນັ້ນນະເປັນຄົນດີ ເປັນຄົນຖືກຕ້ອງ. ລາວຂ້າລາວດ້ວຍກັນນີ້ນະ ແລ້ວໄດ້ຫຍັງ? ຜົນສຸດທ້າຍໄດ້ຫຍັງ? ເອົາຊະນະກັນແລ້ວໄດ້ຫຍັງ? ໄດ້ຫຍັງ? ເຂັ່ນຂ້າຄົນລາວນອກຈົນແຕກໜີໄປເປັນອົບພະຍົບ 2 ລ້ານຄົນໃນຕ່າງປະເທດແລ້ວ ວ່າພວກເຮົານີ້ເປັນຜູ້ປາໄຊວ່າຊັ້ນ. ຄົນປາໄຊພັດຢູ່ດີສະບາຍ. ຜູ້ຊະນະນີ້ພັດຕົກທຸກໄດ້ຍາກ. ມັນແປວ່າແນວໃດດຽວນີ້ນະ? ກາຍເປັນປະເທດເປັນໜີ້ເປັນສິນ. ພີ່ນ້ອງກໍມາເບິ່ງເດ້ ເບິ່ງ ສົມທຽບປຽບທຽບເບິ່ງດູພີ່ນ້ອງ. ຄັນບໍ່ມີລາວນອກນີ້ນະ ປະເທດລາວລົ້ມສະຫຼາຍໄປແລ້ວພີ່ນ້ອງ. ລາວນອກເພາະວ່າຢາຢູ່ໄດ້ ຊິຕາຍກໍພີ່ນ້ອງຝາກເງິນໃຫ້ ເຈັບເປັນກໍຝາກເງິນໃຫ້ ຢາກເຮັດຫຍັງພີ່ນ້ອງຊ່ອຍ ບໍ່ຊ່ອຍໜ້ອຍກໍຊ່ອຍຫຼາຍຢູ່ຫັ້ນແຫຼະ ບໍ່ໄດ້ຂາດ ຫຼັ່ງໄຫຼເມືອຢາມ ຍາມມັນໄປໄດ້ກໍໄປ ເຫັນບໍ່ລະ? ຄັນບໍ່ມີລາວນອກນີ້ ເສດຖະກິດລາວແຮ່ງຕົກ ແຮ່ງໜັກ ແຮ່ງໜັກໜາກວ່ານີ້ອີກ. ສະບາຍດີທ່ານເດືອນ. ແປວ່າມັນບໍ່ຕື່ນໂຕຈັກດີ້ພີ່ນ້ອງ. ຮຶກຂະໜາດ ຮຶກໜາ. ຂ້າພະເຈົ້າບໍ່ເຫັນຍຸກໃດສະໄໝໃດທີ່ຄົນລາວໃນປະເທດນີ້ນະ ຄົນລຸ້ນນັກສຶກສາປັນຍາຊົນນີ້ນະ ຮຶກໜາອີ່ຫຼີເດ້ພີ່ນ້ອງ. ມັນດັກດານອີ່ຫຼີເດ້. ມັນບໍ່ມື່ນຫູມື່ນຕາເບິ່ງເຂົາບໍ ໂລກນີ້ນະ? ເວົ້າມາເປັນຕາເຫຼືອໃຈເດີພີ່ນ້ອງເດີ. ມັນໄປເຊື່ອແນວບໍ່ເຊື່ອນະ. ບໍ່ຈັກເດ້ຄົນລາວໃນປະເທດ ເພາະວ່າຂ້າພະເຈົ້າມາເບິ່ງແລ້ວ ການສຶກສາເຂົາປິດກັ້ນເບິດ ເຂົາບໍ່ສອນ. ໃນໂຮງຮຽນເຂົາກໍບໍ່ສອນ, ນາຍຄູກໍມີແຕ່ສອນໂຄສະນາຊວນເຊື່ອ ເວົ້າຄວາມເກົ່າ. ກຽດຊັງຈັກກະພັດ ກຽດຊັງລາວນອກ ໃນໂຮງຮຽນກໍໄດ້ ໃນບ້ານກໍເປັນແນວນັ້ນ ໃນເມືອງກໍເປັນແນວນັ້ນ ໃນວົງການລັດຖະບານກໍເປັນແນວນັ້ນ ເຂົາກໍເລີຍເປັນແນວນັ້ນ. ຂ້າພະເຈົ້າວ່າແມ່ນເວນກຳເຂົາເດີ ຄົນພວກນີ້ເດີ. ຄັນມັນບໍ່ຕົກໃສ່ຫົວມັນນີ້ ຄືຊິມັນບໍ່ແລ້ວດອກພວກນີ້ນະ. ຄັນມັນບໍ່ຕາຍໄປ ມັນຄືຊິບໍ່ແລ້ວພວກນີ້ນະ. ສາທຸແມ້ ເກີດສົງຄາມໂລກຄັ້ງທີ 3 ແດ່ແມ້. ຂ້າພະເຈົ້ານີ້ວ່າສາທຸແມ້ ໃຫ້ມັນເກີດ ແລະໃຫ້ພວກນີ້ນ້ຳຕາເຊັດຫົວເຂົ່າເບິ່ງດູ ໃຫ້ນ້ຳຕາເຊັດຫົວເຂົ່າເບິ່ງພວກນີ້ ມັນຈັ່ງຊິແລ້ວໄດ໋. ກຳຈັດມັນຊະຈັ່ງຊິແລ້ວໄດ໋. ຢ່າຊິອະໄພມັນຊະເດາະ ພີ່ນ້ອງເອີຍ. ໄທລາວເຮົານີ້ມັນໃຈອ່ອນ ເຂົາເຮັດກະໂຕແລ້ວກໍບໍ່ມີໃຈ. ຄັນເຮົາເອົາຄືນນີ້ມັນຊິໜັກກວ່ານີ້ໄດ໋ ຕາມເບິ່ງນີ້ໄດ໋. ຂ້າພະເຈົ້າວ່າໜັກໄດ໋. ໃຫ້ມີໂອກາດເອົາຄືນບໍ່? ຂ້າພະເຈົ້າວ່າຖ້າມັນເກີດເສິກສົງຄາມໂລກຄັ້ງທີ 3 ນີ້ນະ ໃນເອເຊຍນີ້ກວາດລ້າງເບິດນີ້ນະ. ເພິ່ນໂຄສະນາວ່າອາເມລິກາໝົດອາວຸດແລ້ວ. ອາເມລິກາໝົດອາວຸດ ຂ້າພະເຈົ້າງົງ. ອາເມລິກາໝົດອາວຸດ ງົບປະມານເຂົາພັນເທົ່າໃດຮ້ອຍລ້ານ ພັນພັນລ້ານ 1,500 ລ້ານ ງົບປະມານເຂົາເລື່ອງອາວຸດ. ລາວວ່າເຂົາໝົດອາວຸດວ່າຊັ້ນ. ຍອມອີຣານແລ້ວ ຍອມຣັດເຊຍແລ້ວ ຣັດເຊຍເກັ່ງທີ່ສຸດ. ໄປເຮັດສົງຄາມກັບຢູເຄຣນ ບໍ່ໄປບໍ່ມາ ຕາຍຫຼວງຫຼາຍໄພມາກ. ດຽວນີ້ມືດກຸບ ມົສໂກມືດກຸບ. ກຣາສໂນດາ ໄຟໄໝ້ທັງເວັນທັງຄືນ ພີ່ນ້ອງ. ປະເທດຣັດເຊຍ ເຂົາກະຕາບອດຫູໜວກບໍ່ເຫັນ ເຂົາບໍ່ໄດ້ຍິນເດ້ ເພາະວ່າຣັດເຊຍບໍ່ໄດ້ບອກເຂົາເດ້. ພວກນີ້ຄືຊິບໍ່ເຫັນຂ່າວຄາວອີ່ຫຍັງດອກ. ຂ້າພະເຈົ້າວ່າມັນຍັງຢູ່ໃນຖ້ຳເດ້. ຖ້ຳຢູ່ໃສ? ຫົວໃຈມັນແມ່ນຖ້ຳ ສະໝອງມັນແມ່ນຖ້ຳ ພີ່ນ້ອງ ເພາະມັນເລິກ. ຂ້າພະເຈົ້າວ່າພວກມັນຍັງເປັນກົບຢູ່ໃນກະລາຢູ່ເດ້. ຄົນພວກນີ້ນະ ລູກພັກລູກລັດ ພວກທີ່ມັນມີອຳນາດນີ້ນະ ມັນຢູ່ໃນກະລາ. ດັ່ງນັ້ນ ຖ້າບ້ານເມືອງປ່ຽນແປງນີ້ ລູກພັກລູກລັດນີ້ ມັນຊິບໍ່ໄດ້ມ້ຽນວ່າ ພີ່ນ້ອງ. ຍັງຊິເອົາໄວ້ຢູ່ບໍ່ ຄັນວ່າເປັນແນວນີ້ ພວກລູກພັກລູກລັດນີ້ນະ? ຂ້າພະເຈົ້າວ່າມັນຕ້ອງໄດ້ແກ້ແຄ້ນນະ ມັນຈັ່ງແມ່ນເດ້. ແຕ່ເຮົານີ້ບໍ່ຢາກແກ້ແຄ້ນ ຄັນປ່ຽນແປງກໍຢາກໃຫ້ປ່ຽນ. ແຕ່ວ່າຄັນມາເບິ່ງໃນວິທີພຶດຕິກຳຂອງເຂົາແລ້ວນະ ຄວນຈະແກ້ແຄ້ນເດ້. ຂອງພັກລັດຢູ່ໃສ ຢ່າໃຫ້ມັນເຫຼືອ. ຕອນນີ້ກໍເລີ່ມຕົ້ນບໍ່ໃຫ້ມັນເຫຼືອ. ອັນໃດຂອງພັກລັດ ລູກພັກລູກລັດ ບໍ່ໃຫ້ມັນເຫຼືອ. ປະຕິບັດການໃຕ້ດິນ ເອົາໃຫ້ລຽບ ກວາດກ້ຽງ ບໍ່ໃຫ້ເຫຼືອ. ຍອດກໍບໍ່ໃຫ້ປົ່ງ ແໜງກໍບໍ່ໃຫ້ປົ່ງ. ຄືຊິເອົາປານນັ້ນພຸ້ນແຫຼະ ຈັ່ງຊິໄດ້. ອັນໃດເປັນລູກພັກລູກລັດ ອັນໃດເປັນອັນມາແຕ່ຖ້ຳຫັ້ນນະ ແປວ່າເອົາມາລຽບໂລດ. ສົງຄາມຈິດຕະວິທະຍາລຽບ. ເຮັດແນວໃດຊັ້ນ? ພີ່ນ້ອງກໍຮູ້ຈັກຢູ່ຕິ ເຮັດແນວໃດ? ເຮືອນກໍບໍ່ເຫຼືອ ລົດກໍບໍ່ເຫຼືອ ອີ່ຫຍັງກໍບໍ່ເຫຼືອ. ຄືຊິເປັນແນວນັ້ນ ຈັ່ງຊິຕື່ນເດ້ ຈັ່ງຊິເຂົ້າໃຈ. ໂອ້ ຂ້າພະເຈົ້າວ່າຟ້າກໍຜ່າ ໄຟກໍຊິຊັອດເດ້ ຕໍ່ໄປນີ້ເດ້. ຢ້ານຟ້າຜ່າໄຟຊັອດເດ້ ລົດກໍໄຟຊັອດ ຟ້າຜ່າລົດເດ້ ຟ້າຜ່າເຮືອນມັນເດ້. ມັນຄືຊິເປັນຈັ່ງຊັ້ນແຫຼະຕໍ່ໄປເນາະ. ມັນຈັ່ງຊິຮູ້ເມື່ອ ຂ້າພະເຈົ້າວ່າ. ຄັນບໍ່ເຖິງຂະໜາດນັ້ນ ບໍ່ຮູ້ເມື່ອດອກ. ຟ້າບໍ່ຜ່າຫົວມັນ ບໍ່ຮູ້ເມື່ອດອກ. ເຊື່ອນີ້ ພວກລູກພັກລູກລັດນີ້ນະ. ລົດງາມໆມັນນີ້ ຟ້າຜ່າໄຟຊັອດ. ເຮືອນງາມໆກໍຟ້າຜ່າໄຟຊັອດ. ລະຊິຕື່ນແຫຼະຕອນນັ້ນ ລະຊິໄຫ້ແຫຼະຕອນນັ້ນນະ. ຄົນລາວເຮົານີ້ບໍ່ໄດ້ໃຈດຳປານນັ້ນ. ຄັນແບບພວກອາຣັບນີ້ເຂົາບໍ່ໄດ້ສົນເດ້. ແຕ່ລາວເຮົາຊິບໍ່ໄດ້ເລີ່ມແບບນັ້ນບໍ່ ນ້ອງບຸນຍໍ? ຊິບໍ່ໄດ້ຫຼິ້ນນະໂຍບາຍແບບນັ້ນບໍ່? ຖ້າເອົານະໂຍບາຍແບບນັ້ນນີ້ນະ ມາຕ່າງປະເທດນີ້ກໍມາໃກ້ບໍ່ໄດ້ເດ້ ເປັນສັດຕູກັນໂລດເດ້. ດັ່ງຂ້າພະເຈົ້າປະກາດເປັນສັດຕູກັບທູດນີ້ນະ ມຶງມາມຶງເຈີໂລດ. ຊິເອົາແບບນັ້ນແຫຼະຈັ່ງຊິໄດ້. ແລະຜູ້ໃດເປັນລູກນອກທູດກໍດ່າມັນຢ່າງບໍ່ໄວ້ໜ້າເລີຍນະ ໃຫ້ມັນກົ້ມໜ້າຂະໝົບຢູ່ ເຫັນໜ້າມັນກົ້ມໜ້າແວັບໂລດ. ມັນຊິເກັ່ງປານໃດ? ເອົາມາໂລດພີ່ນ້ອງເອີຍ ໃນຕ່າງປະເທດນີ້ ພາຂຶ້ນສານກໍຂຶ້ນ ພາຫຍັງກໍເອົາກັບມັນໂລດນະ ເອົາຈົນວ່າຕາຍໄປຂ້າງໜຶ່ງວ່າຊັ້ນໄປ. ດັບຫາຍໄປຂ້າງໜຶ່ງ. ໃຜຊິມີເຫດຜົນກວ່າກັນ? ເອົາເບິ່ງ ມັນຈັ່ງຊິແລ້ວ ລາວກັບລາວມັນຈັ່ງຊິແລ້ວກັນ. ກໍຊິເປັນຈັ່ງຊັ້ນແຫຼະ ທອນ. ຄືຊິແມ່ນຢາກໄດ້ແນວນັ້ນຕິ ຕາມຂ້າພະເຈົ້າເບິ່ງ ມັນບໍ່ຢາກຖືກຕ້ອງປອງດອງ ມັນບໍ່ຢາກແກ້ໄຂ ມັນບໍ່ຢາກມີປະຊາທິປະໄຕ ມັນບໍ່ຢາກມີເລື່ອງການພັດທະນາດອກພວກນີ້ນະ. ມັນຕາຍດັບເບິດໂຄດມັນ ມັນຄືຊິດີ. ບໍ່ໃຫ້ມັນມີໂຄດພວກກັນມາແຕ່ຖ້ຳນີ້ອີກ. ຄັ້ງໜ້າແລ້ວເອົາບໍ່ໃຫ້ມັນມີໂຄດມາແຕ່ຖ້ຳນີ້ ຄືຊິແລ້ວ. ເຊື້ອໜໍ່ແນວພວກນີ້ເອົາມັນລຽບ ເອົາລຽບປານນັ້ນພຸ້ນ ມັນຈັ່ງຊິແລ້ວ ຄືມັນເຮັດເຮົານັ້ນ. ຄົນແບບນັ້ນນະ ເຮົາບໍ່ຢາກມີແຫຼະ. ເຮົານັ້ນມີສາສະໜາຢູ່ໃນໃຈ ມີສິນມີທຳຢູ່ໃນໃຈ ເຮົາບໍ່ຢາກເຂັ່ນຂ້າຮາວີ ເຮົາບໍ່ຢາກອີ່ຫຍັງ ເຫັນບໍ່ລະ? ແຕ່ມັນບໍ່ໄດ້ເວົ້າໃດ໋ ມັນນັ້ນນະ ມັນນັ້ນດັກດານໃດ໋ ມັນນັ້ນໃດ໋. ເຮັດເບິ່ງແມ້ຂ້າພະເຈົ້ານີ້ເດີ ບັກນາຍພັນລາວແດງນີ້ມາສູນນາໂພ ມາຢູ່ສູນນາໂພນີ້ ຂ້າພະເຈົ້າຍັງບໍ່ເຄີຍເວົ້າວ່າຢາກໃຫ້ມັນຕາຍເດ້. ຂ້າພະເຈົ້າເວົ້າເຖິງຍານາງຕົ້ນເນາະ ຍານາງຕົ້ນລາວບໍ່ຕິດຕໍ່ຂ້າພະເຈົ້າ ລາວຢູ່ນີ້ ຂ້າພະເຈົ້າຮູ້ຍານາງຕົ້ນນີ້ຢູ່ນີ້. ລາວເຂົ້າກາໂຕລິກ ລາວເຂົ້າຄຣິສຕຽນແລ້ວ ເມຍຍານາງຕົ້ນ ຂ້າພະເຈົ້າເວົ້ານີ້ນະ ລາວບໍ່ຕິດຕໍ່ມາຫາຂ້າພະເຈົ້າ ຂ້າພະເຈົ້າຕິດຕໍ່ໄປ ລາວກໍບໍ່ຕິດຕໍ່ມາ. ຂ້າພະເຈົ້າຢາກບອກວ່າເບາະແສເມຍລາວຢູ່ໃສ ເພາະລາວເອົາເມຍໃໝ່ແລ້ວ ລາວກໍບໍ່ຢາກກ່ຽວຂ້ອງ. ລາວແຕ່ງງານນະ ນາງຫຼ້ານະ ຂ້າພະເຈົ້າຍັງຢູ່ໃນເຊໂນຫັ້ນ ຂ້າພະເຈົ້າເຫັນ ນາງຫຼ້ານີ້ນຳຜົວ ເຂົາຈັບຜົວໄປແລ້ວ ເຂົາບັງຄັບໃຫ້ແຕ່ງງານກັບບັກນາຍພັນອ້າຍນ້ອງນີ້ນະ. ລາວໜີ ລາວໂຕນປະມັນໃດ໋ ມັນມາຢູ່ສູນນາໂພ ບັກນາຍພັນອ້າຍນ້ອງນີ້. ຂ້າພະເຈົ້າ ຄັນແມ່ນຂ້າພະເຈົ້າໃຈດຳນີ້ນະ ມັນຕາຍແລ້ວ. ຂ້າພະເຈົ້າມີແຕ່ນົບມືຂຶ້ນວ່າລາວກັບລາວບໍ່ຂ້າກັນ. ຄັນແມ່ນມັນ ມັນຂ້າເຮົາໄດ້ແຫຼະ ແຕ່ເຮົາຂ້າມັນບໍ່ໄດ້. ຂໍໂທດເດີ ເວົ້າເລື່ອງຂ້າເດີ ເຮົາບໍ່ເຮັດມັນບໍ່ໄດ້ວ່າຊັ້ນໄປ. ຂໍໂທດເດີພີ່ນ້ອງເດີ ລືມ ມັນຄຽດແຄ້ນແຮງ ມັນເຈັບແຮງເລີຍຢາກເວົ້າ. ເຮົາບໍ່ເຮັດໃຫ້ມັນໄດ໋. ມັນມານອນຢູ່ອາຄານ 1 ພີ່ນ້ອງ. ພວກທ້າວສອນ ທ້າວດອນນີ້ຊິຮູ້ມັນເບິດບັກນີ້ນະ. ມີແກວຜູ້ໜຶ່ງອີກມານຳມັນຫັ້ນນະ ມານອນຢູ່ອາຄານດຽວກັນ. ບັກແກວໃນເມື່ອຮູ້ເຮົາຈັກມັນແລ້ວ ມັນໂຕນກັບຄືນ. ມັນໜຶ້ງເຂົ້າ ໜຶ້ງນ້ຳ ໜຶ້ງມັນ ຫໍ່ໃສ່ຖົງແລ້ວມັນໂຕນໜີເດ້. ມັນໜີ. ແຕ່ວ່າ ພີ່ນ້ອງ ສ່ວນບັກນາຍພັນຜູ້ນີ້ນະ ຂ້າພະເຈົ້າຮູ້ມັນແລ້ວ ວ່າຊິເຮັດແນວໃດ. ຄັນຂ້າພະເຈົ້າບອກພວກກູ້ຊາດນີ້ ຕາຍມັນຕາຍຄາວນັ້ນ. ແຕ່ຂ້າພະເຈົ້າບໍ່ໄດ້ໃຈດຳປານນັ້ນ. ຂ້າພະເຈົ້າມີແຕ່ວ່າບາບບຸນຄຸນໂທດ ຜູ້ໃດເຮັດຜູ້ນັ້ນທຳ. ຂ້າພະເຈົ້າບໍ່ບອກ. ລໍຖ້າວ່າມັນບໍ່ບອກ ມັນຊິໄປໃສ? ມັນມານອນລັດຖ້າເມຍມັນໄດ້ 2 ປີ ມັນຢູ່ໃນສູນຫັ້ນນະ. ມັນກໍລອບໆລອມໆ ລອບໆລອມໆຢູ່ຫັ້ນແຫຼະ ຢູ່ອາຄານ 1. ຜູ້ໃດຢູ່ອາຄານ 1 ຊິຈື່ເດີ ພວກຄົນລາວຢູ່ອາຄານ 1 ນີ້. ມີຄົນຢູ່ນຳຂ້າພະເຈົ້ານີ້ ອ້າຍເພັງນີ້ ລາວກໍຢູ່ອາຄານ 1 ລາວຮູ້ມັນແນ່ນອນ ເພາະລາວເປັນຫົວໜ້າເບີກອາຫານ. ອ້າຍເພັງຄົນຈີນເມືອງຫຼວງນີ້ນະ ຢູ່ການາດາເຮົານີ້ແຫຼະ ຢູ່ໃນເມືອງຂ້າພະເຈົ້ານີ້ແຫຼະ. ລາວຄືຊິຈື່ ມັນຮູ້ຂ້າພະເຈົ້າ. ມື້ນັ້ນຂ້າພະເຈົ້າທ້ວງມັນ ເອົ້າ ໂຕມາຫຍັງ? ຂ້າພະເຈົ້າຖາມ ມັນບໍ່ປາກ. ມື້ຕໍ່ມາມັນຮູ້ຈັກວ່າຂ້າພະເຈົ້າຈື່ມັນແລ້ວນະ ມັນໂຕນເລີຍພີ່ນ້ອງ ໂຕນກັບຄືນເມືອ. ຂະໜາດວ່າພວກ ອສ ຕີມັນ ພວກອັນນີ້ຕີມັນນະ ເຂົາຮູ້ວ່າມັນເປັນທະຫານ ເຂົາຕີມັນຈົນກິນນ້ຳເຂົ້າພຸ້ນໃດ໋. ມັນບໍ່ປາກບໍ່ບອກ ມັນວ່າມັນບໍ່ແມ່ນ. ມັນຂະໜາດນັ້ນພຸ້ນໃດ໋ ມັນຝຶກມາໃດ໋. ຕຳຫຼວດກັບ ອສ ຕີມັນເພື່ອເອົາຄວາມລັບນີ້ນະ ມັນວ່າມັນບໍ່ແມ່ນທະຫານ ມັນວ່າມັນບໍ່ແມ່ນອ້າຍນ້ອງ. ເຂົາຕີມັນໃດ໋ ຈົນກິນນ້ຳເຂົ້າໃດ໋. ຂ້າພະເຈົ້າກໍບໍ່ບອກ ພວກຕຳຫຼວດຖາມ ຂ້າພະເຈົ້າກໍບໍ່ຮູ້. ຍ້ອນວ່າເມດຕາປານີນີ້ແຫຼ້ວ. ສາສະໜາພຸດເຮົານີ້ບໍ່ແກ້ແຄ້ນ ແລະ ບໍ່ເຮັດໃຫ້ຄົນ ບໍ່ຂ້າຄົນ ບໍ່ທຳລາຍຄົນ ວ່າຊັ້ນໄປ. ຂ້າພະເຈົ້າກໍມີຕົວນັ້ນ ປະນີປະນອມ ວ່າຊັ້ນໄປ. ແຕ່ເຂົາບໍ່ໄດ້. ຫຼັງຈາກມັນໂຕນກັບຄືນເມືອແລ້ວ ໄປເປັນນາຍພັນຄືເກົ່າ ຫັດປືນສັ້ນຄືເກົ່າ ພີ່ນ້ອງເອີຍ. ແຕ່ວ່າຄັນແມ່ນບອກ ອສ ມ້ຽນແລະຄາວນັ້ນກໍແລ້ວ ມັນກໍໄປເປັນອັນປາແດກ ມັນໄປເປັນອັນເນົ່າຢູ່ໃນກົກໄມ້ຫັ້ນແຫຼະ. ຮູ້ຈັກມັນບໍ່? ບັກທີ່ເຂົາຕີເດ້ເນາະ. ເຈົ້າຮູ້ຈັກບໍ່? 2A ນັ້ນແຫຼະ ຢູ່ຂ້າງບ່ອນນັ້ນ ທາງໜ້າຫັ້ນນະ. ຊື່ມັນແມ່ນຫຍັງເນາະ? ດຽວໄປແລ້ວຊິເອົາຊື່ ຍັງຄິດບໍ່ຈື່ຊື່ມັນ. ເຂົາຕີມັນ ຈະຖາມໂລດ ບັກທີ່ເຂົາຕີນັ້ນແຫຼະ. ບັດແລ້ວມັນໂຕນກັບເດ້ ມັນບໍ່ໄດ້ມານຳເຮົາເດ້. ແຕ່ກີ້ຈື່ຊື່ມັນຢູ່ ມັນ 40 ກວ່າປີແລ້ວ ມັນກໍລືມແລ້ວເນາະ. ເຂົາວ່າມັນຕາຍແລ້ວ ວ່າມັນຕາຍແລ້ວໃດ໋ ມັນຕາຍເຈັບຕາຍໄຂ້ນີ້ແຫຼະ ມັນຕາຍແລ້ວ. ສະບາຍດີທອງວັນ. ຫັ້ນແຕ່ວ່າຂ້າພະເຈົ້ານີ້ ຜູ້ຮູ້ຈັກວ່າມັນແມ່ນອ້າຍນ້ອງແທ້ໆ ມັນແມ່ນນາຍພັນນີ້ນະ ຂ້າພະເຈົ້າກໍຍັງບໍ່ເຮັດຫຍັງເດ້. ຄິດວ່າ ໂອ້ ມັນເປັນຫຍັງເນາະ